ບ້ານພັດທະນາໜອງຫອຍ ຈັດງານບຸນຜ້າປ່າສາມັກຄີ ສົມທົບທຶນເຂົ້າໃນການກໍ່ສ້າງເສັ້ນທາງເປຕົງ ແລະ ກຸຕິວັດທີ່ຍັງບໍ່ທັນສຳເລັດ. ບ້ານພັດທະນາໜອງຫອຍ ເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດງານບຸນຜ້າປ່າສາມັກຄີຂຶ້ນໃນວັນທີ 15 ພະຈິກ 2025 ນີ້. ພິທີໂດຍໄດ້ເລີ່ມຈາກການໄຫວ້ພະຮັບສິນ ທຳບຸນໃສ່ບາດຖວາຍສັງຄະທານແດ່ພະສົງຈຳນວນ 23 ອົງ ແລະ ເຂົ້າຮ່ວມຂະບວນການແຫ່ຜ້າປ່າສາມັກຄີ ຈາກຄະນະເຈົ້າພາບເຈົ້າສັດທາ ນຳໂດຍຄອບຄົວແມ່ໃຫຍ່ບຸນ ເພັດສະຫຼາດ, ຄອບຄົວແມ່ພູວັນ ສອຍທອງ, ຄອບຄົວພໍ່ທອງດຳ ກອງດວງດີ ພ້ອມດ້ວຍລູກຫຼານຍາດຕິພີ່ນ້ອງ. ຕໍ່ຈາກນັ້ນກໍຖວາຍກອງຜ້າປ່າສາມັກຄີໃຫ້ແກ່ຄະນະສົງຕາມພິທີທາງສາສະໜາ. ພາຍໃນເຂົ້າຮ່ວມມີພະອາຈານປະລິນຍາໂທ ສີເມືອງ ວົງທອງດຳ, ຄະນະບໍລິຫານງານປະຈຳການອົງການພຸດທະສາສະໜາສະຫະພາບລາວແຂວງຈຳປາສັກ, ຮອງຫົວໜ້າກຳມາທິການສຶກສາສົງແຂວງ, ພະອາຈານບຸນຕາ ແກ້ວບົວພາ, ກຳມະການບໍລິຫານງານອົງການພຸດທະສາສະໜາສະຫະພາບລາວແຂວງ, ຮອງຫົວໜ້າກຳມາທິການປົກຄອງສົງ ອພສ ແຂວງ, ພະອາຈານບົວແກ້ວ ແກ້ວວົງສາ, ກຳມະການບໍລິຫານງານ ອພສ ແຂວງຈຳປາສັກ, ຮອງປະທານ ອພສ ເມືອງຊະນະສົມບູນ, ມີພະເຖລານຸເຖລະ, ອົງການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ ຕະຫຼອດຮອດຊາວພຸດທີ່ເຂົ້າຮ່ວມຢ່າງຫຼວງຫຼາຍ. ພະອາຈານຖາວອນ ສີສຸລາດ ກຳມະການແນວລາວສ້າງຊາດເມືອງ, ເຈົ້າອະທິການວັດບ້ານໜອງຫອຍ ໃຫ້ສຳພາດວ່າ ການຈັດງານບຸນຜ້າປ່າສາມັກຄີໃນຄັ້ງນີ້ ຈຸດປະສົງກໍເພື່ອສືບສານອະນຸລັກຮັກສາຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ, ເວົ້າສະເພາະກໍຄືປະຊາຊົນຊາວບ້ານພັດທະນາໜອງຫອຍທີ່ເຄີຍປະຕິບັດກັນມາ ໃຫ້ຍືນຍົງຕິດພັນກັບການສົມທົບທຶນເຂົ້າໃນການກໍ່ສ້າງເສັ້ນທາງເປຕົງ ແລະ ກຸຕິວັດທີ່ຍັງບໍ່ທັນສຳເລັດ ແລະ ອີກຢ່າງໜຶ່ງກໍເພື່ອເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນພາຍໃນບ້ານ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນກວ່າເກົ່າ.